ໂອ້ໂທ້ ແດດ ແດດພີ່ນ້ອງນະ ເວລາ 11 ໂມງ ຕັດພາບມາທາງນີ້ ໂອ້ ໄວມາລວດຈວດຈາດເນາະ ກະຕ໊ອບນ້ອຍຄອຍທາງອີກແລ້ວພີ່ນ້ອງເນາະ ເພິ່ນໄດ້ເຮັດໄດ້ສ້າງຂຶ້ນມາ ກໍເອົາຫຼັງເກົ່າຫັ້ນລະເນາະ ແຕ່ວ່າຍໍຂະໜາດລົງໜ້ອຍໜຶ່ງນະ ສຳລັບພໍໄດ້ຊົນໄດ້ເຊົາກ່ອນເນາະ ແຕ່ວ່າເຮືອນຫຼັງນີ້ກໍຍັງບໍ່ທັນໄດ້ມ້າງເນາະ ມາມື້ນີ້ກໍຊິມາເບິ່ງເລື່ອງເຮັດກະຕ໊ອບນີ້ແຫຼະພີ່ນ້ອງເນາະ ວ່າເພິ່ນເຮັດກັນໄປຮອດໃສແລ້ວເນາະ ຂາດເຫຼືອຫຍັງແດ່ເນາະ ແລະກະຊິເປັນມື້ໄດ້ກາລະເວລາເດີນທາງກັບສູ່ພູມລຳເນົາແລ້ວເດີພີ່ນ້ອງເນາະ ທາງບ້ານນ້ອງນາງນ້ອຍພີ່ນ້ອງເນາະ. ກາບທັກທາຍສະບາຍດີພໍ່ແມ່ພີ່ນ້ອງໝູ່ເພື່ອນກັນເບິດສູ່ຜູ້ສູ່ຄົນເນາະ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວເຜິ້ງເຄີຍຫຼາຍຄືເກົ່າເດີພີ່ນ້ອງເນາະ. ມື້ນີ້ກໍແວະວຽນກັນເຂົ້າມາສາມກົກສາມເຄີຍຄືເກົ່າພີ່ນ້ອງເນາະ ທາງບ້ານສະກີເນາະ ບ້ານນ້ອງນາງນ້ອຍພີ້ແຫຼະພີ່ນ້ອງເນາະ ມາເບິ່ງມາຊົມວ່າທາງອັນອ້າຍຂອງນ້ອງນາງນ້ອຍ ອ້າຍໂອ ເພິ່ນເຮັດກະຕ໊ອບໄປຮອດໃສແລ້ວຫັ້ນນະພີ່ນ້ອງເນາະ ເຮັດບ່ອນຊົນບ່ອນເຊົາເນາະ ຝັງລົງຝັງຫຼັກນີ້ແຫຼະ ເບິ່ງໃຫ້ພີ່ນ້ອງເບິ່ງກ່ອນ ຝັງຫຼັກເນາະ ໂອ້ ນີ້ແຫຼະເນາະ ໂອ້ໂຫ ຮອດພຸ້ນເນາະ ເບິ່ງທາງທີ່ເພິ່ນກໍເຮັດປະຕູເປີດໄດ້ເດ້ພີ່ນ້ອງເນາະ. ໂອ້ ສະບາຍດີເດີຕູ້ພໍ່ ສະບາຍດີ ມັນຊວນ ມັນຊວນເນາະ ພີ່ນ້ອງເນາະ ນີ້ກໍເປັນທາງນ້ອງໂອເນາະ ສະບາຍດີເດີນ້ອງໂອເດີ ສະບາຍດີເນາະ ໂອ້ ພາກັນເຮັດແຕ່ຈັກໂມງນີ້ ຮະ ແຕ່ 7 ໂມງ ແຕ່ 7 ໂມງ ໄວອີ່ຫຼີຊະເນາະ. ໂທ້ ເກີບກໍບໍ່ໃສ່ ມື້ວານນີ້ກໍໄດ້ແຜໄປແລ້ວແຜໜຶ່ງ ຍັງບໍ່ຫຼາບລາວກໍໄດ້ ບໍ່ເປັນຫຍັງເນາະ ເອົາໄມ້ມາແຕ່ໃສນີ້ ໄມ້ແປ້ນນີ້ ໄມ້ອັນເກົ່າບໍ່? ໂດຍ ເນາະ ໄມ້ເກົ່າທີ່ເຮັດເຮືອນຫຼັງນີ້ບໍ່? ໂດຍ ລາວຈະທາສີສະແລັກໄວ້ຄັກແນ່ເດ້ພີ່ນ້ອງເອີຍເນາະ ຫຼືວ່າໄປຮື້ເອົາມາແຕ່ໃສນີ້? ແຕ່ເຮືອນ ອໍ ຮື້ແຕ່ເຮືອນນີ້ເນາະ ເບິ່ງກັນເນາະ ໂອ້ ນີ້ເດ້ພີ່ນ້ອງເອີຍເນາະ ເພິ່ນຮື້ເອົາຈາກໄມ້ບ່ອນນີ້ພີ່ນ້ອງເອີຍເນາະ ເພິ່ນຮື້ເອົາຫ້ອງພີ່ນ້ອງເນາະ ເພິ່ນຮື້ເອົາອັນຝາຫ້ອງເກົ່າ ຝາຫ້ອງເຮືອນໃຫຍ່ນີ້ແຫຼະ ມາເຮັດພື້ນເນາະ ໂອ້ ຄືຕ່ຳແທ້ເນາະ ເນາະ ຫາກະຂຶ້ນໄດ້ຢູ່ດອກເນາະ ໄດ້ ເນາະ ກົ້ມເຂົ້າເອົາກ່ອນເນາະ ມັນຢູ່ຫຼາຍເດືອນຢູ່ເດ້ ເພິ່ນຊິແລ້ວ ປະມານເດືອນສອງເດືອນພຸ້ນເນາະ ໂອ້ ສາມຄົນບໍ່? ເນາະ ກິນເຂົ້າກິນນ້ຳເລີຍນະ ກ່ອນເນາະ ໄປຫາອັນນ້ຳໃນມາສູ່ນ້ອງເພິ່ນກິນກ່ອນພີ່ນ້ອງເນາະ ຮ້ານຄ້າເພິ່ນເປີດຢູ່ບໍ່? ເປີດ ອໍ ເນາະ ເອົາໆໆ ລໍຖ້າແປັບໜຶ່ງເດີເນາະ ເນາະພີ່ນ້ອງເນາະ ອາກາດຮ້ອນໆ ຮ້ອນໆ ຈັ່ງຊີ້ກໍຈັກຊິເອົາຫຍັງມາສູ່ນ້ອງເພິ່ນ ຊິມີເຄື່ອງຊູກຳລັງຫັ້ນແຫຼະເນາະ ຍ່າງລົງໄປຊື້ໃຫ້ນ້ອງເພິ່ນກ່ອນພີ່ນ້ອງເນາະ ໂອ້ ແລ້ວນ້ອງໂອເພິ່ນນີ້ກໍເປັນຄົນຂະຫຍັນນະພີ່ນ້ອງເນາະ ເຮັດແບບວ່າເປັນແບບວ່າ ອະນາຄົດຕໍ່ໄປນີ້ ອີກຈັກ 2 ປີ 3 ປີນີ້ ທາງນ້ອງນາງນ້ອຍນີ້ກໍຊິເຮັດວຽກງານຜູ້ຊາຍກໍບໍ່ໄດ້ເດ້ເນາະ ກໍຊິມີແຕ່ທາງອ້າຍເພິ່ນນີ້ແຫຼະ ຕອນນີ້ນ້ອງເພິ່ນກໍອາຍຸ 8 ປີພີ່ນ້ອງເນາະ ມີແຕ່ບ່າວໂອ ບ່າວໂອກໍເຮັດໄຮ່ເຮັດສວນເນາະ ປູກມັນປູກຫຍັງກໍແມ່ນຜູ້ຊາຍຫັ້ນແຫຼະເນາະ ຜູ້ຍິງກໍເຮັດສ່ຳເຮັດຫັ້ນແຫຼະ ຊິໃຫ້ນ້ອງເພິ່ນເຮັດໜັກຫຼາຍກໍກະດູກໂຄະໂຄເບິດເລີຍເນາະພີ່ນ້ອງ ເອົ້າເນາະ ຕິດຕາມຮັບຊົມກັນອີກພີ່ນ້ອງເນາະ ມື້ນີ້ກໍຊິເປັນມື້ທີ່ເຮົາຊິໄດ້ເດີນທາງກັບສູ່ພູມລຳເນົາແລ້ວເດ້ພີ່ນ້ອງເນາະ ຫາເກັບວຽກເກັບງານ ຫາທາງບ້ານສະກີ ແລ້ວກໍໄປບ້ານບ່າວສອນເນາະ ແລ້ວກໍເບິ່ງອີກເນາະ ວ່າຈັກກັນທາງລຸງເພິ່ນຊິພາໄປທາງໃດແດ່ເນາະ ທາງໃດບໍ່ກ່ຽງພີ່ນ້ອງເນາະ ເຄີຍຫຼ້າ ພ້ອມສະເໝີພີ່ນ້ອງເນາະ ໄປ ດຽວບ່າວເຜິ້ງກໍຊິເກັບພາບບັນຍາກາດອີກສ່ວນໜຶ່ງມາໃຫ້ພີ່ນ້ອງໄດ້ຮັບໄປຊົມກັນແລ້ວກັນພີ່ນ້ອງເນາະ ໄປຕິດຕາມຮັບຊົມກັນອີກພີ່ນ້ອງເນາະ ຊື້ເຂົ້າຊື້ນ້ຳເພິ່ນກ່ອນ ຊື້ນ້ຳ ນ້ຳເຢັນໆໃຫ້ເພິ່ນກ່ອນ ນີ້ແຫຼະ ຮ້ານຄ້າກໍບໍ່ໄກປານໃດ ອັນນີ້ກໍຄື ອັນເພິ່ນເອີ້ນອີ່ຫຍັງເກາະ ສ ສາສະໜາພະເຢຊູເພິ່ນບໍ່ນີ້ກໍໄດ້ເນາະ. ເພິ່ນຊິມາລວມກັນຢູ່ນີ້ໃນມື້ວັນອາທິດ ພີ່ນ້ອງເນາະ. ເພິ່ນກໍຊິເປີດເພງສັນລະເສີນເພິ່ນເນາະ ລັດທິເພິ່ນຫັ້ນນະ ພີ່ນ້ອງເນາະ. ເຮົາບໍ່ເວົ້າເຖິງດີກວ່າເນາະ. ໃຫ້ມັນລອຍມາຫາຂວດ. ໂອ້ ຮ້ອນ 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 ຮ້ອນ. ແດດອີ່ຫຼີມື້ນີ້ ພີ່ນ້ອງເນາະ. ໂອ້ ມີແຕ່ຕະປູເນາະ. ເອັດ ໂອ້ ເລື່ອຍກະບໍ່ຄ່ອຍຄົມປານໃດ ຕາເບິ່ງນີ້ເນາະ. ເອົາ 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 ພັກໄອ້ເຕີມພະລັງກ່ອນ. ໂອ້ ຮ້ອນ ຮ້ອນ ຮ້ອນເນາະ. ເພິ່ນຊິເອົາສັງກະສີອັນເກົ່າເລີຍເນາະ ອັນແບບວ່າເອົາຂຶ້ນເພີ່ມໄດ້ເປີະເລີຍແມ່ນບໍ່? ຄື ເລື່ອຍກໍບໍ່ຄົມປານໃດ ພີ່ນ້ອງເນາະ. ອໍ ຊິຂຸດຂຸມແລ້ວກໍຄ້ຳຫັ້ນອີກເນາະ. ເຄື່ອງມືກໍມີແຕ່ແບບເຄື່ອງມືອັນດັ້ງເດີມ ພີ່ນ້ອງເນາະ. ບໍ່ມີເຄື່ອງໄຟຟ້າ ຖ້າວ່າມີວົງເດືອນນີ້ປາດຈວດບາດດຽວເລີຍນີ້. ເລື່ອຍນີ້ກໍເປັນເລື່ອຍອັນບໍ່ຄົມຊ້ຳ ພີ່ນ້ອງເນາະ. ບ່າວເຜິ້ງເຄີຍຊື້ມາເລື່ອຍແຫຼະ ຖິ້ມເລີຍ ເລື່ອຍເທື່ອດຽວ ມັນບໍ່ຂາດ ຖິ້ມປະລະເງງໄວ້ແຈເຮືອນພຸ້ນ. ເອັດ ເອີ ຂາດເລີຍ. ຮ້ອນອີ່ຫຼີ. ທາງນີ້ກໍພີ່ນ້ອງເນາະ. ໂອ້ໂຕ ທາງນີ້ກໍພໍທາງນີ້ເນາະ ປັນກັນຄົນລະສົດເລີຍອັນນີ້. ຕົ້ນນີ້ກໍບໍ່ມີຮົ່ມນຳ ພີ່ນ້ອງເອີຍ. ເບິ່ງ ສັ່ນເບິ່ງດູ ຝັງອີກສອງຫຼັກ ຍຶດພື້ນກໍຄືຊິຢູ່ແລ້ວແຫຼະ ພີ່ນ້ອງເນາະ. ອໍ ຮ້ອນ. ກິນເຂົ້າ ກິນເຂົ້າເພນກັນຍັງເນາະ? ຍັງບໍ່ໄດ້ຕອກເນາະ. ໄດ້ຫຍັງກິນເຂົ້າເພນມື້ນີ້? ເຂົ້າທ່ຽງໄດ້ຫຍັງກິນເຂົ້າ? ກິນໝີ່ ກິນໝີ່. ໂອ້ ແລ້ວຊິມີແຮງ. ຂໍໂທດຂໍອະໄພນຳຫຼາຍໆ ມື້ກີ້ນີ້ເນາະ ແບບບໍ່ໄດ້ບອກບໍ່ໄດ້ກ່າວເລີຍ ໂທລະສັບກໍໄດ້ ອຸນຫະພູມສູງ ຕັດພຸດຂຶ້ນໄປເລີຍເນາະ. ພີ່ນ້ອງເນາະ ເນາະ. ທາງຫ້ອງນ້ຳນີ້ຊິສູງເນາະ. ເພິ່ນຊິໄດ້ເອົາລົດຟອດມາຟອດອີກເດ້ນີ້ເນາະ. ກະມີແຕ່ຖ້າວ່າເຮົາຊິຕັ້ງເຮືອນເນາະ ຖ້າເຮົາຊິເອົາລົດມາຟອດມາຫຍັງນີ້ ມັນຊິບໍ່ພຽງ ດິນຊິບໍ່ພໍ. ນີ້ແຫຼະພີ່ນ້ອງເນາະ ບ້ານຊ່ອງເພິ່ນກໍໄດ້ ເຮັດບ້ານເຮັດຊ່ອງມາກໍແບບພໍໄດ້ພັກພາອາໄສກ່ອນຫັ້ນນະເນາະ. ໂທ້ ຮ້ອນ ຮ້ອນ ຮ້ອນ. ເຈົ້າຮູ້ຈັກອັນນັ້ນບໍ່? ລົດເພິ່ນຊິແກ່ດິນມາຕອກໃສ່ນີ້ ຮູ້ຈັກບໍ່? ເອົາ ພີ່ນ້ອງ ທາງບ່າວບຸນເພິ່ນໄດ້ລຳແລ ລຳແລເບິ່ງແລ້ວ ກໍຄືແບບວ່າເຮົາເກດດິນຈາກຈຸດນີ້ເນາະ ມາຖົມນີ້ກໍຊິບໍ່ພໍນະເນາະ ຕ້ອງໄດ້ຊື້ດິນເປັນລົດມາໃຫ້ເພິ່ນຖົມໃຫ້ພີ່ນ້ອງເນາະ. ຊື້ດິນເປັນລົດມາຈັກສາມສີ່ລົດນີ້ໜ້າຊິໄດ້ ຊິພໍຢູ່ພີ່ນ້ອງເນາະ. ເພາະວ່າທາງຫ້ອງນ້ຳມັນສູງເນາະ ເຮົາກໍຊິເຮັດໃຫ້ພຽງສະຫຼົບກັບຫ້ອງນ້ຳເລີຍນະເນາະ. ໂທ້ ແລງນີ້ກໍຝົນຊິຮ່ຳໂຮຍບໍ່ຈັກນີ້ເນາະ. ເບິ່ງອັນທາງເພິ່ນເຮັດໄມ້ຕອກຂອກຕາກ່ອນເນາະ. ທາງບ້ານເພິ່ນນີ້ເກັ່ງຢູ່ດອກເດ້ ເຮັດເລື່ອງກ່ຽວກັບໄມ້ນີ້ເນາະ. ໂອ້ ອັນເປັນໝູ່ຂອງນ້ອງໂອ້ບໍ່ ຊິເຈົ້າ ຫຼືວ່າເປັນອ້າຍນ້ອງກັນ? ເປັນນ້ອງເປັນອ້າຍ. ເປັນນ້ອງເປັນອ້າຍເນາະ. ແມ່ນແຫຼະ. ເປັນຍາດຫ່າງໆ ທັງປ້າທັງລຸງຊີ້ບໍ່? ໂດຍ. ເນາະ ກໍຮຽກວ່າໝູ່ນ້ອງໂອ້ເພິ່ນ ມາຊ່ອຍເພິ່ນຊື່ເນາະ. ເພິ່ນເອົາຍໍເຂົ້າຫຍັງມື້ນີ້? ຈັກແຫຼະ. ຕົ້ມໝີ່. ແມ່ນແຫຼະ. ຕົ້ມໝີ່. ລາວອັນນັ້ນໄດ໋ລາວເນາະ ລາວມ່ວນໄດ໋ອ້າຍນີ້. ຂໍໂທດອ້າຍເດີ ເຈົ້າຈັກປີນະເຈົ້າ? ນະ. ໂດຍ. ປະມານ 20 ປີແຫຼະ. 20 ປີ. ໂອ້ ເນາະ ກໍຍັງເປັນນ້ອງທາງບ່າວເຜິ້ງອີກຄືເກົ່າພີ່ນ້ອງເນາະ. ທາງອັນເພິ່ນຜູ້ນີ້ເດ້ສະ ຂໍໂທດເນາະ ຊື່ ອາຍຸເທົ່າໃດຫະ? ປະມານ 17 18. ອໍ ໄລ່ເລ່ຍກັບນ້ອງໂອ້ເນາະ. ໂດຍ. ເອົ້າ ອາຍະ ໂອ້ ກີ້ດຽວຢູ່ເຮືອນນີ້ແນມບໍ່ເຫັນ. ສະບາຍດີເດີ. ເອີ ສະບາຍດີ. ເປັນຈັ່ງໃດ ຢູ່ນີ້ບໍ່? ຢູ່ນີ້. ໃຫ້ເປັນຕາ. ໂອ້ ໄປຕັດຜົມສັ້ນແຫຼະບາດນີ້ພີ່ນ້ອງເນາະ. ມາຮອບເນາະ ຜົມເພິ່ນຍາວເນາະ ກະຊ່ອຍເຫຼືອເບື້ອງຕົ້ນເພິ່ນໄປແຫຼະພີ່ນ້ອງເນາະ. ເນາະ ເປັນພີ່ນ້ອງກັນບໍ່ເພິ່ນກັບອັນນີ້? ນີ້ ບໍ່ແລະ ນີ້ອາຍະກັບອັນນີ້ ບໍ່ແມ່ນເນາະ. ບໍ່ແມ່ນ. ແຕ່ວ່າເລື່ອນມາຢູ່ດິນເພິ່ນນີ້ ບໍ່ເປັນຫຍັງຕິເນາະ? ໂດຍ. ຂໍກິນຫາເຂົ້າ. ຂໍກິນເຂົ້າ. ໂອ້ຍ ແຈກເບິດແລ້ວພີ່ນ້ອງເອີຍ ເຮັດໄດ້ບາດນີ້ເນາະ. ຮອບໜ້າເດີ ອາຍະເດີ ຊະເດີ ເນາະ ຮອບໜ້າຄ່ອຍກັນເນາະ ເພາະວ່າທາງລູກເອົາໄປແຈກທາງເພິ່ນເບິດແລ້ວມາເນາະ ເພາະວ່າມື້ນີ້ເມືອອາຍະເນາະ ເນາະ. ໂອ້ ຂໍໂທດຂໍອະໄພນຳຫຼາຍໆ ພີ່ນ້ອງເນາະ ມາແຕ່ລະຮອບກໍບີແບ່ງມາໃຫ້ເພິ່ນຢູ່ພີ່ນ້ອງເນາະ ແຕ່ວ່າຮອບນີ້ມາເຂົ້າຫາທາງນ້ອງສອນຕະຫຼອດໆ ໂລດ ລືມມາທາງນີ້ພີ່ນ້ອງເນາະ ຂໍໂທດຂໍອະໄພນຳຫຼາຍໆ. ໂດຍເນາະ ມາຮອບໜ້າກັນເນາະ. ກັບຮອບນີ້ກໍມີແຕ່ທາງອັນ ບ່າວບຸນສາລະວັນເພິ່ນໄປເອົາເຂົ້າແມ່ຕຸ້ຍມາສີ ແບ່ງເປັນຖົງ 2 ໂລ 2 ໂລເນາະ ມາແຈກ ແລ້ວກໍມີໝີ່ສອງຫໍ່ຕໍ່ຊຸດໜຶ່ງພີ່ນ້ອງເນາະ. ແຕ່ຖ້າເກີດວ່າບາງທີຊິມີພໍ່ຮັກແມ່ຮັກທາງລຸງຈັນເພິ່ນຊິໃຫ້ງົບປະມານມາເນາະ ແລ້ວກໍມາຊື້ຂອງມາເຮັດ ຖົງຍັງຊີບ ແຕ່ຮອບນີ້ບໍ່ໄດ້ມີພີ່ນ້ອງເນາະ ເພາະວ່າຕິດຊ່ວງງານບຸນແດ່ນະ ເລັ່ງຣີບຂຶ້ນມາແດ່ພີ່ນ້ອງເນາະ. ຂໍໂທດຂໍອະໄພນຳຫຼາຍໆກໍແລ້ວກັນເນາະ. ໂອ້ ເລື່ອຍຄືຊິບໍ່ຄົມແທ້ເລື່ອຍກັນເນາະ ເຫັນບໍ່? ໂດຍ. ທາງເຈົ້າຊື່ຫຍັງຫວາ? ເຮົານີ້ ໂດຍ. ຊື່ໂຕ. ຊື່ໂຕ. ອັນນ່າໂອ້ ອັນນີ້ໂຕ. ແມ່ນແຫຼະ. ໂອ້ ທາງອັນເບົາສຸດຫຼໍ່ເສື້ອດຳນີ້ເດ້ຊະ? ຮະ? ໂກ ໂກ. ໂກ. ແມ່ນແຫຼະ. ໂອ້ ໂອ້ ໂກ ໂຕ. ໂອ້ ຍາດຕິພີ່ນ້ອງເພິ່ນຊື່ນີ້ສະລະໂອເບິດເລີຍພີ່ນ້ອງເນາະ. ເວົ້ານົວຫົວມ່ວນເດີພີ່ນ້ອງເນາະ. ຜິດພາດປະການໃດກໍຂໍໂທດຂໍອະໄພນຳຫຼາຍໆເນາະ. ໂດຍ. ໝາກມ່ວງເພິ່ນບໍ່ມີໝາກບໍ່? ໝາກມ່ວງຊໍນີ້ ບໍ່ມີຊ້ຳເນາະ. ບໍ່ມີ. ໂອ້ຍ ໄວ້ຍັດໂບກຄືຊິຄັກແລ້ວພີ່ນ້ອງເນາະ. ຕົກຕຸ້ຍລົງມາກໍຈັບມາກັດກົ້ນຕ້ວຍ ເອົາໃນອອກ ປັ້ນເຂົ້າຍັດຊະເນາະ. ຫວານຈ້ອຍໆ ພີ່ນ້ອງເນາະ. ເພິ່ນຊິບາກ ເພິ່ນຊິບາກເພິ່ນເນາະ. ຮຶບ ໂອ້ ບໍ່ຄົມດອກເລີຍນີ້ ຕາມເບິ່ງນີ້ເນາະ. ອັນນີ້ແຮງບໍ່ຄົມອັນນີ້ຮະ. ໂຕນັ້ນຊິຄົມກວ່າຢູ່. ຕ້ອງເອົາອັນຕະໄບເນາະ ມາສີອີກຈັກໜ້ອຍໜຶ່ງເນາະ. ຕະໄບສີພົ່ນແຂ້ວນີ້ຄັກ. ມີອັນເວລາເຮັດເຮືອນເຮັດຊານນີ້ກໍຊິມີແຕ່ທາງຊຸມເຈົ້າແຫຼະມາຊ່ອຍແລ້ວເນາະ. ໂດຍ. ເນາະ ເບິ່ງກ່ອນເນາະ ເພາະວ່າກະບໍ່ໄດ້ໄປເຮັດວຽກເຮັດງານຫຍັງ ແຕ່ວ່າຊ່ວງນີ້ ເຮັດຢູ່ ເຮັດໄຮ່ ເຮັດ ເຮັດໄຮ່ເຮັດສວນ ເຮັດໄຮ່ເຮັດສວນແຫຼະເນາະ. ເນາະ ແຕ່ຖ້າວ່າເພິ່ນວ່າງຫຍັງກໍແວະວຽນມາຊ່ອຍກໍຄືຊິດີຢູ່ພີ່ນ້ອງເນາະ. ແຕ່ກໍຊິມີທີມງານຊ່າງເພິ່ນຕ່າງຫາກດອກພີ່ນ້ອງເນາະ. ຫາກຈັກຊິໄດ້ຊ່າງຢູ່ທາງໃດກໍລໍລຸ້ນລໍຊົມໄປນຳກັນອີກພີ່ນ້ອງເນາະ. ເມື່ອກີ້ນີ້ກໍໂທລະສັບຮ້ອນເດ້ ກັບໄປໃສ່ໂທລະສັບເຢັນກ່ອນເມື່ອກີ້ນີ້. ເອົ້າ ຂອບມຸກຂອບໃຈທາງອັນສອງໜຸ່ມຫົວໃຈກະຊຸ່ມກະຊວຍເພິ່ນ ທີ່ມາຊົດຊ່ວຍທາງນ້ອງໂອ້ເພິ່ນເນາະ. ເອົ້າ ສຳລັບຄລິບນີ້ກໍຊິຂໍລາທັງສອງໜຸ່ມກ່ອນເນາະ. ສະບາຍດີເນາະ. ສະບາຍດີ. ບັນຊວນ ບັນຊວນເນາະ. ເພິ່ນກິນເຂົ້າກັບຕົ້ມໝີ່ພີ່ນ້ອງເນາະ. ຕົ້ນໄມ້ກໍບໍ່ມີຮົ່ມພີ່ນ້ອງເນາະ. ຕົ້ນນີ້ກໍຈັກຕົ້ນຫຍັງອັນນີ້ຮະ? ຕົ້ນຫຍັງເພິ່ນເອີ້ນນີ້? ຈັກແຫຼະ. ອັນນີ້ຄືຕົ້ນທີ່ວ່າຫວຽດເພິ່ນໃຫ້ປູກເນາະ ຫວຽດເພິ່ນວ່າຊິຊື້ເນາະ ເປັນຈັກຊິເອີ້ນວ່າໄດ້ ເລ່ວາຍ ຫຼືວ່າເລ່ກົນອຸບາຍຫຍັງຈັກຢ່າງ ຫຼືວ່າໃດໆເດ້ພີ່ນ້ອງເນາະ. ແບບວ່າເພິ່ນຊິມາຊື້ຕົ້ນອັນນີ້ ແລ້ວເພິ່ນໃຫ້ປູກ ເພິ່ນຊື້ເບ້ຍນຳເພິ່ນຊີ້ນະ ປູກບັກຫຼາຍ ທາງເຈົ້າຂອງທີ່ເພິ່ນວ່າກໍໄດ້ພີ່ນ້ອງເນາະ. ແຕ່ວ່າບັດຮອດຍາມມັນໃຫຍ່ມັນຫຍັງກໍບໍ່ໄດ້ນັ້ນເນາະ ບໍ່ໄດ້ຊື້. ໂດຍ ສະບາຍດີ ຊິກັບກ່ອນເດີແມ່ເດີ ມື້ນີ້ເດີ. ໂດຍ ໂດຍ ເນາະ ນ້ອງນາງນ້ອຍ. ໂອ້ຍ ໃສ່ຊຸດນັກຮຽນນີ້ຄືງາມແທ້ນ້ອງຫຼ້າ. ຮຽນເກັ່ງໆເດີ. ມາແຕ່ຮຽນ ເນາະ. ຈັກໜ້ອຍກໍໃຫ້ອ້າຍໄປສົ່ງນີ້ແຫຼະເນາະ. ເນາະ. ເອົາໆ ຄັນຊັ້ນກໍຊິຂໍຕົວລ່ຳລາກ່ອນມື້ນີ້ເນາະ ພໍ້ກັນຮອບໜ້າກໍແລ້ວກັນນະແມ່ເນາະ. ສະບາຍດີເດີເນາະ. ສະບາຍດີ ສະບາຍດີເນາະ ເນາະ. ໂດຍເນາະ. ເອົາ ທາງເຮົາກໍຊິ ໂດຍ ໂດຍເນາະ ຂອບອົກຂອບໃຈຫຼາຍໆເນາະ. ປູກໝາກໝີ່ແລ້ວກໍຕົ້ນນ້ອຍໆ ແຕ່ວ່າໝາກນີ້ກິນເຕັມພີ່ນ້ອງເອີຍ. ເອົາເນາະ ເຮົາກໍຊິໄດ້ເດີນທາງຫາເກັບວຽກເກັບງານ ແລ້ວກໍກັບສູ່ພູມລຳເນົາພຸ້ນແຫຼະພີ່ນ້ອງເນາະ. ໂອ້ໂຫ ຮ້ອນແດດແຮງ ບໍ່ໄຫວເນາະ. ຂະໜາດໂທລະສັບກໍຈະນອກຂອງບ່າວເພິ່ງກໍໄດ້ເນາະ. ຊາວບ້ານຊາວຊ່ອງເພິ່ນກໍແລ້ວຈາກເຮັດ ໂອ້ຍ ໝາກມ່ວງ ໂອ້ ເດັກນ້ອຍເພິ່ນກັດແລ້ວນີ້ ເພິ່ນອັນນັ້ນ ແລ້ວຈາກເຮັດໄຮ່ເຮັດສວນ ເຮັດປູກໝາກປູກມັນແລ້ວ ເພິ່ນກະຊິແຫຼະ ບໍ່ມີວຽກມີງານເນາະ ພັກເຊົາຕາມບ້ານຊ່ອງເຮືອນຊານໃຜມັນໃຜເພິ່ນຊີ້ເນາະ. ໂອ້ໂຫ ແດດ ແດດພີ່ນ້ອງເນາະ ໂທລະສັບກໍຮ້ອນໄໝ້ແລ້ວ ຈັກຊິລອດຫຼືບໍ່ລອດ. ສຳລັບຄລິບນີ້ກໍຊິຂໍຕົວລາລົງກ່ອນພີ່ນ້ອງເນາະ ພົບພໍ້ກັນຄລິບໜ້າກໍແລ້ວກັນເນາະ. ມື້ນີ້ກໍຊິເປັນມື້ສຸດທ້າຍທີ່ພວກເຮົາໄດ້ຢູ່ທີ່ເຊໂປນພີ່ນ້ອງເນາະ ກໍຊິໄດ້ເດີນທາງກັບສູ່ພູມລຳເນົາເນາະ ແລ້ວກໍໄວ້ໜ້າຂຶ້ນມາໃໝ່ພຸ້ນແຫຼະ ອີກມື້ສອງສາມມື້ພີ່ນ້ອງເນາະ. ຫວັງໃດກໍຝາກຕິດຕາມຜົນງານຂອງເຂີຍຫຼ້າແດ່ເດີພີ່ນ້ອງເນາະ ອາດຊິບໍ່ຫວືຫວາ ຫຼືວ່າປະຕິດປະຕໍ່ເນາະ ກໍຂໍໂທດຂໍອະໄພນຳຫຼາຍໆພີ່ນ້ອງເນາະ. ຈັ່ງໃດກໍຄອມເມັນມາປະຖິ້ມໄວ້ເນາະ ຜິດພາດປະການໃດກໍຕັກເຕືອນກັນໄວ້ເນາະ ຄອມເມັນເຂົ້າມາ ດຽວທາງບ່າວເພິ່ງຊິເຂົ້າໄປອ່ານ ແລ້ວກໍປັບປຸງໃຫ້ໃນສ່ວນໃດທີ່ແບບວ່າມັນຍັງບໍ່ໂອເຄບໍ່ ຫຼືວ່າມັນຍັງບໍ່ຄ່ອງແຄ້ວເນາະ. ແລ້ວກໍຝາກເປັນກຳລັງໃຈໃຫ້ນຳເດີພີ່ນ້ອງເນາະ. ສຳລັບຄລິບນີ້ເວົ້າກັນຫຼາຍໃຈກັນຫ່າງ ລາແລ້ວພີ່ນ້ອງເນາະ. ເອົາເປັນວ່າສະບາຍດີພີ່ນ້ອງເອີຍເນາະ.